ພີ່ນ້ອງເອີຍ ເປີດພາບມາກໍຢູ່ທ່າແຕງ ພີ່ນ້ອງ ຢູ່ບ້ານວິສາຍ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ມື້ນີ້ມາເປີດພາບຕອນແລງໆ ພີ່ນ້ອງເດີ. ພໍດີທາງບ່າວຕູນກໍສຳເລັດພາລະກິດ ພີ່ນ້ອງ ກິດ ກໍເລີຍເດີນທາງມາທີ່ເມືອງທ່າແຕງ ກໍມີວຽກໜ້ອຍໜຶ່ງ ພີ່ນ້ອງ ກໍຄືຈະມາແທກເອົາຊຸດ ພີ່ນ້ອງເອີຍ ຈະມາແທກເອົາຊຸດ. ເອົ້າ ກ່ອນຊິໄປແທກເອົາຊຸດ ກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ໃຫ້ໄດ້ຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ມາແທກສັດສ່ວນ ໂດຍ ມາແທກສັດສ່ວນ ມາແທກສັດສ່ວນ ຊຸດບ່າວຕູນ ແລະ ຊຸດແວັດ ພີ່ນ້ອງເອີຍ ຊຸດສຸພາບຫັ້ນນະ ພີ່ນ້ອງ ຊຸດແວັດ. ທາງພໍ່ເຖົ້າແມ່ເຖົ້າບອກໃຫ້ມາແທກເອົາເນາະ ແມ່ນບໍ່? ໂດຍ ບອກໃຫ້ມາແທກເອົາ ແຕ່ວ່າຢ້ານທາງຮ້ານເພິ່ນຊິບໍ່ຍອມແທກໃຫ້. ແນ່ນອນ ທາງຮ້ານເພິ່ນຕ້ອງມີການມັດຈຳກ່ອນ ພີ່ນ້ອງ. ຖ້າມີການມັດຈຳ ບ່າວຕູນກໍຊິອອກໃຫ້ກ່ອນເລີຍ ຫຼືຈະບໍ່ບອກພໍ່ເຖົ້າແມ່ເຖົ້າເລີຍ ຊິຕັດເອົາເອງເລີຍ. ແຕ່ວ່າຄັນເຮັດຈັ່ງຊັ້ນກໍຢ້ານເພິ່ນເສຍໃຈ ແມ່ນບໍ່? ໂດຍ ເຮົາກໍຕ້ອງມີການມັດຈຳ ພີ່ນ້ອງ ມັດຈຳ. ເວລາເຮົາຊິສັ່ງຫຍັງ ເຮົາຕ້ອງການມັດຈຳຫັ້ນນະ ພີ່ນ້ອງ ປະມານນັ້ນ. ກະຫຼັງຈາກທີ່ເອົາຊຸດ ຫຼັງຈາກທີ່ຕັດຊຸດ ສັ່ງ ຫຼືວ່າແທກສັດສ່ວນຂອງບ່າວຕູນແລ້ວ ກະຊິໄປໃສຕໍ່? ເອົາເຄື່ອງ ໄປເອົາເຄື່ອງຢູ່ດຸສິດ ຊິໄປຖາມເຄື່ອງທີ່ຜູ້ໃຫຍ່ເພິ່ນຝາກມາ. ໂອ້ ມາຮອດແລ້ວບໍ່? ໜ້າຈະຮອດແລ້ວ. ກະພໍດີຊິໄປຫາບໍລິສັດຂົນສົ່ງ ພີ່ນ້ອງເອີຍ. ລະເບິ່ງ ຈະໄດ້ ບໍ່ຮູ້ ມີ FC ພີ່ນ້ອງ FC ຈອບເບິ່ງ ເພິ່ນຈັກເຮົາຢູ່ດອກ. ໄປແທກສັດສ່ວນກ່ອນ ແລ້ວກໍຈຶ່ງໄປເອົາເຄື່ອງຂອງນ້ອງບອງເພິ່ນ ພີ່ນ້ອງເນາະ. ໄປ ນີ້ແຫຼະຮ້ານ ພີ່ນ້ອງເອີຍ ຮ້ານກະນີ້ ຮ້ານຕັດຫຍິບ ເພິ່ນວ່າ ນີ້ ຮ້ານຕັດຫຍິບເດີ ພີ່ນ້ອງເດີ. ນີ້ ຮ້ານຕັດຫຍິບ ໂຊ ໂອເຄ ໄປ ໄປ ເນາະ ຈັບກ້ອງ ໄປເລີຍກໍໄດ້ ດຽວຈັກໜ່ອຍໃຫ້ຈັບ. ໂຊ ນີ້ ສະບາຍດີເດີ. ສະບາຍດີເດີ. ສະບາຍດີ. ໂຊ ມາແຕ່ຕົວງາມໆເລີຍ ພີ່ນ້ອງເອີຍ. ສະບາຍດີ ຂໍລົບກວນເວລາແດ່ຈັກໜ່ອຍໜຶ່ງ. ໂຕນີ້ນີ້ແບບຕັດຂາຍບໍ່ ຫຼືວ່າເຂົາສັ່ງແລ້ວ? ຮະ? ໂອ້ ສັ່ງແລ້ວເນາະ. ແບບໃດງາມ ນ້ອງບອງເບິ່ງ ແບບໃດງາມ ຕາມທີ່ນ້ອງເບິ່ງ ວ່າງາມແບບໃດ? ອ້າຍເຫັນງາມສີໃດ? ກະຄັນສີແບບນັ້ນອ້າຍມີແລ້ວ ມີຂອງ ເພາະວ່າອ້າຍນຸ່ງຊຸດແວັດຂອງພໍ່ອ້າຍແຕ່ກີ້ ເພາະວ່າຕອນເພິ່ນເສຍ ຊິວ່າງ່າຍໆ ແບບຈັ່ງໃດວະ ຕອນເພິ່ນເສຍຄືເຮົາບໍ່ໄດ້ຍັດໃສ່ໂລງຫັ້ນນະ ເພາະວ່າເພິ່ນສັ່ງໄວ້ວ່າ ຖ້າເພິ່ນເສຍບໍ່ຕ້ອງຍັດໃສ່ໂລງເດີ ເພິ່ນວ່າຊຸດເສຍດາຍ ແລ້ວວ່າຕັດມາແພງ ຕັດມາແພງ ແລ້ວໄປໃສ່ໂລງບໍ່ມີໃຜນຸ່ງ ເພິ່ນວ່າປະ ລູກຫຼານຜູ້ໃດຢາກນຸ່ງກໍນຸ່ງ ກໍໄດ້ບ່າວຕູນເອົາໄປນຸ່ງເສື້ອ ພໍດີນ້ອງຊາຍໄປນຸ່ງສົ້ງ ເພາະວ່າມັນຍາວ. ຕອນນີ້ນະຊິມາຕັດພີ່ນ້ອງ ຊິມາແທກເອົາ ສີດຳເດ້. ຫືມ ສີດຳບໍ່? ໂດຍ. ພໍດີເສື້ອສຸພາບເດ້ ແບບໃດງາມເດ້ ເສື້ອສຸພາບນີ້ ແບບໃດ? ຖ່າຍເພິ່ນເບິ່ງ ນີ້ ບໍ່ແມ່ນເສື້ອຜູ້ເຖົ້າບໍ່ນີ້? ໂອ້ຍ ເຮົາກັບຜູ້ເຖົ້າຫັ້ນແຫຼະ ເຮົາໄປໃນນາມຜູ້ໃຫຍ່ ສົມມຸດວ່າເຮົາໄປແບບວ່າຮ່ວມງານໃນຫຍັງ ນຸ່ງເສື້ອແບບນີ້ເໝາະສຸດ ນີ້ແຫຼະ ເຮົາບໍ່ແມ່ນໄວລຸ້ນເດ້ ງາມ ບໍ່ ມັນກະລຸ້ນເຖົ້າ ເຮີ້ຍ ເວົ້າແລ້ວຜູ້ເຖົ້າ ນີ້ແຫຼະ ແບບນີ້ແຫຼະ ແບບນີ້ບ່າວຕູນຢາກໄດ້ໂຕໜຶ່ງ ຊິເບິ່ງພໍ່ເຖົ້າແມ່ເຖົ້າຊິວ່າຈັ່ງໃດພີ່ນ້ອງເນາະ ຊິ ເອົາແບບນີ້ໂຕໜຶ່ງ ແລ້ວກະເສື້ອໂຕໜຶ່ງ ແລ້ວກະສົ້ງໂຕໜຶ່ງ ແລ້ວກະເສື້ອແວັດພຸ້ນ ພຸ້ນເສື້ອແວັດ. ຢ້ານພາສາໄທຈັກເພິ່ນເອີ້ນເສື້ອຫຍັງພີ່ນ້ອງເນາະ. ເປັນເສື້ອແວັດ. ອັນນີ້ເສື້ອນີ້ພີ່ນ້ອງເອີຍ ເສື້ອແບບນີ້ ເສື້ອແບບນີ້ແຫຼະ ຫຼືວ່າແບບນີ້ບໍ່ນ້ອງບອງ? ຈະຖ່າຍເຮັດຫຍັງແທ້? ຮະ? ຖ່າຍເຮັດຫຍັງ? ເຮົາຊິມາຕັດຊຸດ. ໂອ້ ໃຫ້ໂລ່ນໂທລະສັບ. ຢຸດ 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 ຢຸດກ່ອນ. ຮະ? ແລ້ວ ທາງຮ້ານເພິ່ນບໍ່ໃຫ້ຖ່າຍພີ່ນ້ອງ ກໍເລີຍບໍ່ໄດ້ຊື້ຢູ່ນີ້. ດຽວໄປຫາຕັດໝ່ອງໃໝ່ພີ່ນ້ອງ. ພໍດີທາງຮ້ານເພິ່ນບໍ່ອະນຸຍາດໃຫ້ຖ່າຍ ກະບໍ່ເປັນຫຍັງ ດຽວໄປຫາໝ່ອງໃໝ່ ໄປຕັດເອົາໝ່ອງໃໝ່ໄປ. ມີແຕ່ໝ່ອງດຽວນີ້ບໍ່? ຮ້ານກໍໜ້າຈະມີຫຼາຍຮ້ານຢູ່ ໄປ. ໄປ ທາງໄປ. ໂອເຄພີ່ນ້ອງ ຢູ່ເດທາງອ້າຍເພິ່ນ ເພິ່ນໃຫ້ຖ່າຍພີ່ນ້ອງເອີຍ ເພິ່ນວ່າຖ່າຍໂລດບໍ່ເປັນຫຍັງ ແຮ່ງດີວ່າຊັ້ນ. ພໍໄດ້ມີຄົນເບິ່ງ ແລະ ຄົນເຫັນແດ່ ເພິ່ນວ່າຮ້ານ ແລະ ພໍໄດ້ມີລູກຄ້າມາອຸດໜູນ. ຢູ່ເທິງເມື່ອກີ້ນີ້ ເພິ່ນບໍ່ໃຫ້ຖ່າຍພີ່ນ້ອງເອີຍ ແຕ່ກໍເຮົາກໍຜິດຢູ່ ເພາະວ່າກ່ອນຊິເຂົ້າໄປ ເຮົາບໍ່ໄດ້ຂໍອະນຸຍາດເພິ່ນ ລືມຂໍອະນຸຍາດເພິ່ນພີ່ນ້ອງ ເຮົາກໍຜິດ ແບບວ່າບໍ່ຜິດ ເຮົາກໍຜິດຄືກັນ ເຮົາບໍ່ໄດ້ຂໍອະນຸຍາດເພິ່ນ. ແຕ່ວ່າດຽວນີ້ເຮົາຂໍອະນຸຍາດເພິ່ນແລ້ວ ເພິ່ນວ່າຖ່າຍໂລດບໍ່ເປັນຫຍັງ. ໂອເຄພີ່ນ້ອງ ໄປ ຊິໄປເລືອກສີກ່ອນ ແລ້ວກະ ຫຼືວ່າຊິໃຫ້ເພິ່ນແທກສັດສ່ວນກ່ອນ ວ່າສ່ຳໃດສ່ຳໃດ ແລ້ວຈຶ່ງໄດ້ເລືອກສີເລີຍ. ໄປ ສະບາຍດີເດີ ສະບາຍດີເດີພໍ່ເດີ. ໂດຍ ໂດຍ ໂດຍ. ຢູ່ຜູ້ດຽວບໍ່? ຜູ້ດຽວນະເຈົ້າ ຜູ້ດຽວຫັ້ນແຫຼະ. ເລືອກບໍ່ເປັນເດີ ສີເດີ ຊິເລືອກແນວໃດນໍ ສີນີ້ເນາະ. ໂດຍ ໂດຍ ຂອບໃຈເດີ ຂອບໃຈ ຂອບໃຈ. ຈັກຊິເລືອກແບບໃດ ແບບໃດນ້ອງບອງ ມັກແບບໃດ ແບບມັກອ້າຍນຸ່ງແບບໃດ? ເອົ້າ ນ້ອງມັກອ້າຍນຸ່ງແບບໃດ? ເສື້ອຊຸດແວັດເດີ ດຽວເສື້ອອັນນັ້ນດຽວອ້າຍຊິເລືອກເອງ. ເສື້ອ ເສື້ອສຸພາບອ້າຍຊິເລືອກເອງ. ແບບນີ້ບໍ່ແພ? ແບບນີ້ບໍ່? ແບບນີ້ແຫຼະແພ. ສີນີ້ແລ້ວແມ່ນບໍ່? ຫື? ຄັນແລ້ວກໍເອົາສີດຳນີ້ເດ້ ສີດຳ. ສີດຳບໍ່? ເນາະ. ອ້າຍມັກສີໃດຊັ້ນ? ຢາກໄດ້ ຫຼືວ່າຢາກໄດ້ສີຟ້າ? ເອີ ນີ້ໆ ມັກແບບນີ້ ຊຸດແວັດແບບນີ້ ສີນີ້ເລີຍ. ນີ້ ສີຟ້າ. ແລ້ວກໍເສື້ອສຸພາບແມ່ນແພນີ້ ເສື້ອສຸພາບ. ມາເບິ່ງກັນວ່າຈັກແສນພີ່ນ້ອງ ຫຼືວ່າຈັກລ້ານ. ຄິດວ່າໜ້າຈະແພງພໍສົມຄວນຢູ່. ທາງພໍ່ເພິ່ນກຳລັງຄາວຽກຢູ່ ດຽວໃຫ້ທາງພໍ່ເພິ່ນເຮັດວຽກເຮັດງານກ່ອນພີ່ນ້ອງ ດຽວບັດແລ້ວຊິໃຫ້ທາງພໍ່ເພິ່ນມາ. ກໍໜ້າຈະແລ້ວຢູ່ ນີ້ ຊິແລ້ວແລ້ວ ໃຫ້ພໍ່ເພິ່ນເຮັດວຽກກ່ອນພີ່ນ້ອງເອີຍ. ແລ້ວເຮົາກໍຊິ ນີ້ແຫຼະ ຮ້ານເພິ່ນກໍນ້ອຍໆ ພີ່ນ້ອງ ຢູ່ແຈຕະຫຼາດນີ້ແຫຼະ ຢູ່ເມືອງທ່າແຕງ. ຜູ້ໃດຢາກຈະມາອຸດໜູນ ຢາກຈະມາອຸດໜູນທາງພໍ່ເພິ່ນກໍມາໄດ້ ຢູ່ຕະຫຼາດເມືອງທ່າແຕງ ແຂວງເຊກອງ. ນີ້ແຫຼະພີ່ນ້ອງ ສີມື ກະໝົດສ່ຳນີ້ແຫຼະ ງາມ ເພິ່ນຕັດ. ງາມໆ ເບິດສ່ຳນີ້ແຫຼະ. ໂຕນີ້ນີ້ຊິແມ່ນໂຕເຂົາສັ່ງຮຽບຮ້ອຍແລ້ວ ແຕ່ວ່າເພິ່ນຍັງບໍ່ທັນມາເອົາ. ໂຕນີ້ສັ່ງຮຽບຮ້ອຍ. ແພແບບນີ້ ນີ້ນ້ອງບອງ ແພແບບນີ້ກໍງາມຄືກັນ. ແບບນີ້ຜູ້ເຖົ້າເນາະ ແມ່ນບໍ່? ແບບໃດໄວລຸ້ນ? ແບບນີ້ກໍຜູ້ເຖົ້າຊິນີ້. ຫື? ບໍ່ແມ່ນຜູ້ເຖົ້າບໍ່? ບໍ່ແມ່ນສີນີ້ ອ້າຍເອົາສີນີ້. ກໍນີ້ແຫຼະ ມັນຄືຄ້າຍອັນດຽວກັນນະ. ຫຼືວ່າສີນີ້? ສີນີ້ອ້າຍວ່າມີແລ້ວ. ເສື້ອນະອ້າຍມີແລ້ວເສື້ອ ແຕ່ວ່າເສື້ອມັນບໍ່ໄດ້ຖືກ ອ້າຍນຸ່ງແລ້ວມັນໃຫຍ່. ຫັ້ນນະ. ຊຸດດອງນະ ໄດ້ເນາະ ຊຸດດອງເນາະ ນຸ່ງຍາມໄປການໄປງານເດ້ ໄປຮ່ວມງານບໍ່ຈັ່ງຊີ້ ແລ້ວກໍນຸ່ງ. ໄປພີ່ນ້ອງ ລໍຖ້າທາງພໍ່ເພິ່ນເຮັດວຽກຂອງເພິ່ນແລ້ວກ່ອນພີ່ນ້ອງເອີຍ ແລ້ວເພິ່ນມາແລ້ວກໍຊິໃຫ້ເພິ່ນມາແທກເບິ່ງພີ່ນ້ອງ. ອັນນີ້ຄືພໍ່ເພິ່ນກຳລັງຕັດ ຫຍິບ ເອີ້ນວ່າມັນຍາວ ສ່ວນໃຫຍ່ມັນຍາວ ເພິ່ນໃຫ້ຕັດຂາອອກ ໃຫ້ມັນສັ້ນລົງ. ຕອນນີ້ລູກຄ້າກຳລັງມາເລື້ອຍໆ ພີ່ນ້ອງເອີຍ. ເຮົາກໍບໍ່ຢາກລົບກວນເພິ່ນ ເຮົາກໍໃຫ້ເພິ່ນເຮັດວຽກຂອງເພິ່ນກ່ອນ. ດຽວຈັກໜ້ອຍເພິ່ນວ່າງແລ້ວກໍຊິໃຫ້ເພິ່ນມາແທກສັດສ່ວນຂອງເຮົາ. ແລັບສີນີ້ແມ່ນເລືອກໄວ້ຮຽບຮ້ອຍແລ້ວ. ໂອເຄ ແລ້ວລະບໍ່ພໍ່? ແລ້ວລະ. ມາແລ້ວ. ໂອເຄ ໂອເຄ ມາ ດຽວຊິ ເອົາແພຫຍັງ? ແພສອງສີ. ເອົາສອງສີ. ໂດຍ. ສີຫຍັງ? ຊິເອົາອັນຊົງ ແລ້ວກະເສື້ອແວັດ ແລ້ວກະເສື້ອສຸພາບ. ເສື້ອສຸພາບເປັນເສື້ອນີ້ບໍ່? ເອົາ ຈັບກ່ອນ. ເສື້ອສຸພາບເສື້ອນີ້ບໍ່? ໂດຍ ໂດຍ ສຸພາບແບບສະໄຕແບບນີ້. ເລືອກແພເສື້ອສຸພາບ. ໂດຍ ໂດຍ ໂດຍ. ເພິ່ນໄອພີ່ນ້ອງ ເພິ່ນເຈັບໄອ. ແບບນີ້ເນາະ. ໂດຍ. ເສື້ອສຸພາບເນາະ ແບບນີ້ງາມເລີຍ. ຢູ່ເທິງຫັ້ນມີຢູ່ ເຫັນຢູ່. ອັນນີ້ແມ່ນແພ ນີ້ໆ ມານີ້ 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 ນີ້ ສີເສື້ອສຸພາບ ສີນີ້ ງາມບໍ່? ສີນັ້ນບໍ່? ເອີ. ແປັບໆ ສີສົ້ມ. ອັນນີ້ສົ້ມ ສີນີ້ນະ ເຮັດວຽກ. ໂອ້ ເປັນຄູ ຄູສອນ. ຮູ້ແລ້ວ ຮູ້ແລ້ວ ເສື້ອຄູສອນ. ຜູ້ຍິງ ຜູ້ຍິງເນາະ. ນັ້ນແຫຼະ ຜູ້ຍິງ. ເລືອກໄປ. ມັນເປັນແບບນີ້ບໍ່ເນາະ ນ້ອງບອງ? ໂອເຄ ອັນນີ້ແບບນີ້ ຜູ້ໃຫຍ່ດີແບບນີ້. ເອົ້າ ພໍ່ເພິ່ນໄປໃສລະ? ຢຸດກ່ອນບໍ່? ແກະກ່ອນ ເພື່ອເພິ່ນສະດວກສະບາຍ ເພິ່ນແທກ ພີ່ນ້ອງເອີຍ. ແກະເສື້ອກ່ອນ ສະດວກສະບາຍ ເພິ່ນແທກ. ໄດ້ແລ້ວສີ ຊິເອົາສີນີ້ ເບິ່ງແລ້ວຄືຜູ້ໃຫຍ່ດີນະ ແບບນີ້ ຄືຜູ້ໃຫຍ່ ສຸພາບແບບນີ້ ແລ້ວກະເສື້ອແວັດ ເອົາແບບສີນ້ອງບອງເວົ້າເລີຍ. ມີສີໜຶ່ງ ເສື້ອແວັດ ມານີ້ ມານີ້ ມານີ້. ສີເທົາ ສີເທົາ ນີ້ໆໆ ເຈີແລ້ວ ເຈີແລ້ວ ນີ້ ເສື້ອແວັດນະ ເສື້ອແວັດກັບຊົງ ສີນີ້ ຂ້ອຍມັກສີນີ້ ເໝາະເລີຍກັບເສື້ອສີນັ້ນ. ໂອເຄ ພໍ ລຽບຮ້ອຍ. ເອົາໄປຍັງ? ເອົາເສື້ອສຸພາບ ເອົາສີນີ້ ສີນີ້ ນີ້ ຂຽນເລີຍບໍ່? ຂຽນ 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 ເອົາແລ້ວ ຂຽນໃສ່ ຂຽນໃສ່ ຊົງສີຫຍັງ? ຊົງກັບອັນ ຊົງກັບເສື້ອແວັດເດີ. ເສື້ອແວັດເລີຍບໍ່? ແມ່ນໆ ເອົາສີນີ້ ສີນີ້ ສີນີ້ ສີນີ້ບໍ່? ໂດຍ ໂດຍ ສີນີ້ ເສື້ອແວັດເລີຍ ຊົງກັບເສື້ອແວັດ ຊົງ ໂດຍ. ມາ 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 ມາທາງນີ້. ເຮັດຫຍັງ? ຊື້ຫຍັງ? ງາມຢູ່ບໍ່ນ້ອງບອງ? ງາມແລ້ວ ສຳລັບຂ້ອຍເບິ່ງເດ້ ສີນີ້ງາມແລ້ວ ສີເທົາ. ຊື່ຫຍັງ? ຊື່ບໍ່? ອາຕູນ. ທັງຊົງທັງເສື້ອເລີຍນະ? ໂດຍ ທັງຊົງທັງເສື້ອເລີຍ. ເອີຍ ອາຕູນເນາະ? ໂດຍ ອາຕູນ. ຖ່າຍນີ້ ຖ່າຍເພິ່ນຂຽນ ມັນຊິຖ່າຍເຮົາ. ຕົວໜຶ່ງ ຊົງເສື້ອແວັດ. ອັນເດກະລະບັດ ນີ້ເປັນລະໄຫ້ກະລະບັດ. ໃຫ້ພໍ່ເພິ່ນຂຽນກ່ອນ ຂຽນກ່ອນ. ບໍ່ມີຫຍັງ. ບໍ່ແທກບໍ່? ແທກຈ້ະ. ໂອເຄ ແທກ ໂອເຄ ຈົດຊື່ ຈົດ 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 ແທກ ບໍ່ແທກ ຕັດບໍ່ໄດ້. ເຮັດຫຍັງ? ຕັດຊົງບໍ່? ຕັດຫຍ້າ ມາ ມາ. ດຽວຊິຖາມພໍ່ເພິ່ນວ່າ ເຮົານີ້ຄິວຢູ່ທີ່ເທົ່າໃດ? ຄິວຫັ້ນນະ ເຮົານີ້ໄດ້ຄິວທີ່ເທົ່າໃດເພາະ? ຄິວ ຄິວ ຄິວບໍ່ຮູ້ ບໍ່ຮູ້ລາວ. ອໍ ພາສາລາວ ພາສາຫວຽດຈັ່ງໃດເນາະ? ແບບຄົນທີເທົ່າໃດທີ່ມາສັ່ງ? ແບບເປັນເລກ ເລກ one two three. ເຮົານະ ເລກເທົ່າໃດ? ເທົ່າໃດບໍ່? ເຮົາລຳດັບຢູ່ທີ່ເທົ່າໃດເຮົານະ? ແບບເຮົາໝົດເທົ່າໃດອະ? ອໍ ບໍ່ແມ່ນ ຢ່າ ເຮົາບໍ່ຮູ້ພາສາເພິ່ນ ເພິ່ນບໍ່ຮູ້ພາສາເຮົາ. ຊົງເສື້ອແວັດນະ ຫຼັງແປດນະ ເສື້ອທຳມະດາເລີຍ ລະ 300,000. ເສື້ອແວັດ 1,800,000 ບໍ່? ລ້ານແປດ. ເສື້ອກັບຊົງເລີຍບໍ່? ແມ່ນ ເສື້ອກັບຊົງ ເສື້ອກັບຊົງ ລ້ານແປດ. ເສື້ອກັບຊົງ ແລ້ວກະ ລ້ານແປດ. ເສື້ອທຳມະດາເນຍ ເສື້ອສຸພາບໄປເນາະ ເສື້ອສຸພາບກໍຄື 300,000 ລວມກະ 2,100,000. ຖ້າເປັນເງິນບາດກໍປະມານຢູ່ເກືອບໆ 4,000 ພີ່ນ້ອງເອີຍ. ຖ້າເງິນດອນກໍພໍດີ 100 ເລີຍ ຖ້າເງິນດອນພໍດີ 100 ເລີຍ. ໂອເຄ ເອົາເລີຍ. ຈື່ແລ້ວວ່າເສື້ອສຸພາບສີນັ້ນ ຈື່ບໍ່? ໂອເຄ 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 ໂອເຄ. ຊື້ ແຕ່ວ່າໂຕສຸພາບນີ້ ບໍ່ມີໂຄຕາຈາກ ພໍ່ເຖົ້າແມ່ເຖົ້າເດີພີ່ນ້ອງເດີ ບ່າວຕູນສັ່ງເອງ ຈາກພໍ່ເຖົ້າແມ່ເຖົ້າກໍຄືໃຫ້ມາສັ່ງ ມີແຕ່ເສື້ອແວັດຊື່ໆ. ໂຕນີ້ເພາະເຮົາຕ້ອງໄດ້ມັດຈຳກ່ອນບໍ່? ຈຳນີ້ ມັດຈຳເງິນ ຈຳເງິນ ຈຳເນາະ. ຈຳ. ເຮົານີ້ປະມານຈັກມື້ໄດ້ຂອງເຮົາ? ເສື້ອແວັດ 30 ມື້ໄດ້ບໍ່? 30 ມື້ບໍ່? ໄດ້ ໄດ້ 30 ມື້. ພີ່ ຖ້າມີເອົາເມຍບໍ່? ເມຍ ເອົາເມຍ ແມ່ນໆ ມື້ໃດເອົາ? ເອົາແລ້ວ ເອົາແລ້ວ. ຄິດວ່າໜ້າຈະ ເພາະວ່າ ນັ່ງ ໆ ໂດຍໆ ໃຫ້ເຮົານັ່ງ. ໂອ້ຍ ຄິດວ່າໃຫ້ເຮົານັ່ງ. ໂອເຄ ເອົາ ບໍ່ຕ້ອງໃຫຍ່ໂພດເດີພໍ່ເດີ ເອົາແບບສ່ຳ ພໍດີ. ຮະ? ພໍດີ ສ່ຳພໍດີ ບໍ່ຕ້ອງໃຫຍ່ໂພດ. ຊົງກະບໍ່ຕ້ອງແບບນີ້ ບໍ່ຕ້ອງແບບນີ້ ຊົງບໍ່ມັກແບບນີ້ເດີ ແບບບໍ່ມັກແບບນີ້ ມັກແບບວ່າສັ້ນໆ. ສັ້ນໆບໍ່? ເອົາແບບ ແມ່ນໆ ເອົາສ່ຳນີ້ ຈັ່ງຊີ້ ຈັ່ງຊີ້. ສ່ຳນີ້ບໍ່? ໂດຍໆ ສ່ຳນີ້. ໂອເຄ ໂດຍໆ. ຖ້າແມ່ນແຕ່ກີ້ ບ່າວຕູນຈະໃສ່ແອວນີ້ ແອວ 29 30 ພີ່ນ້ອງ ແຕ່ວ່າດຽວນີ້ມັນຮູ້ສຶກນ້ອຍລົງ ນ້ອຍລົງ ອີ່ຫຼີ. ແຕ່ກີ້ຕອນໄວລຸ້ນນີ້ໃສ່ແອວ ເສື້ອສຸພາບກັບເສື້ອແວັດນີ້ຂະໜາດສ່ຳກັນບໍ່ພໍ່? ເອົາແບບສ່ຳນີ້ກໍໄດ້ ເສື້ອສ່ຳນີ້ ສ່ຳນີ້ ສ່ຳນີ້. ໂດຍໆ ສ່ຳສັ້ນໆກໍໄດ້ ບໍ່ຕ້ອງຍາວໂພດ. ມັນແທກຫຍັງ? ຊິເອົາ ຊິເອົາຄັບເລີຍບໍ່? ຮູ້ແລ້ວ ຮູ້ແລ້ວ ຮູ້ແລ້ວເນາະ. ເຈົ້າຊິເອົາຄັບເລີຍບໍ່? ກໍບໍ່ໄດ້ຄັບປານໃດ. ເພາະວ່າເຮົາກໍຍັງຊິນຸ່ງເສື້ອຢູ່ຂ້າງໃນຫັ້ນນະ ບໍ່ເອົາຄັບກໍໄດ້. ເພາະອັນນີ້ໜ້າຈະແມ່ນເສື້ອສຸພາບເພິ່ນແທກອັນນີ້ ເສື້ອແວັດຕ່າງຫາກອີກ. ນຸ່ງພໍດີ ຮະ? ນຸ່ງພໍດີ ຮະ? ແມ່ນໆ ນຸ່ງພໍດີ ພໍດີເລີຍ. ເປັນຄົນນ້ອຍໆ ເພາະວ່າ ນຸ່ງພໍດີ ເພາະວ່າເຮົາໂຕນ້ອຍເດ້ ເອົາແບບ ອັນນັ້ນໜ້ອຍໜຶ່ງ ບໍ່ຕ້ອງຮັດໂພດ. ໂອ້ ໂອເຄ ໂອເຄ. ໂອເຄ ຮຽບຮ້ອຍເນາະ. ແນ່ນອນລະພີ່ນ້ອງເອີຍ ຊຸດແວັດນີ້ແພງແນ່ນອນ ຊຸດແວັດ. ກາໂວ້ ນີ້ບໍ່ ຄ່າວ່າປະມານ ຄັນເສື້ອ ຄັນສົ່ງອັນນັ້ນກະ 15 15 ໂດຍ 15 ຄັນ 14 ນີ້ຮັດ ໂດຍ 14 ນ້ອຍ 14 ນ້ອຍ ເຮົາ 15 14 ນ້ອຍ ແມ່ນໆ 14 ນ້ອຍ 14 ນ້ອຍ ນ້ອຍຫຼາຍ ແນ່ນອນນະ ຕ້ອງໄດ້ມັດຈຳກ່ອນພີ່ນ້ອງເນາະ ກະຊິມັດຈຳກ່ອນ ດຽວຊິຖາມເພິ່ນວ່າເພິ່ນຊິເອົາເທົ່າໃດມັດຈຳ ແລ້ວກະຊິລອງຖາມເພິ່ນວ່າເຮັດດ່ວນໆເລີຍໄດ້ບໍ່ ແບບດ່ວນໆເລີຍ ແບບດ່ວນສຸດເລີຍນະ. ເພາະວ່າຕາມເບິ່ງສະຖານະການແລ້ວ ບໍ່ຕຸນຄິດວ່າໜ້າຈະແມ່ນຫຼັງປີໃໝ່ພີ່ນ້ອງ ງານນະ ເພາະວ່າພີ່ນ້ອງທາງນັ້ນກໍຂໍ ທາງນີ້ກໍຂໍ ເພາະວ່າບໍ່ທັນຫັ້ນນະພີ່ນ້ອງ ບໍ່ທັນ ພີ່ນ້ອງມັນຈະມີວຽກ ເພິ່ນກໍບໍ່ທັນ ເຊິ່ງບໍ່ຕຸນກໍສະເໜີໄວ້ແລ້ວ ສະເໜີແລ້ວ ແຕ່ວ່າເພິ່ນວ່າບໍ່ທັນ ເພິ່ນກໍມາຄືມື້ວານນີ້ ອ້າຍ ແລ້ວກໍມີລຸງ ເພິ່ນມາເຮືອນ ເພິ່ນວ່າມາຂໍກ່ອນວ່າ ງານຈະເອົານຳຫຼັງກ່ອນໄດ້ບໍ່ ກໍອັນນີ້ມັນບໍ່ທັນ ຍັງບໍ່ແລ້ວ ອັນນີ້ອັນນັ້ນ ເພິ່ນວ່າຂໍນຳ ກໍໂອເຄ ໄດ້ ໄດ້ຊັ້ນ ດຽວນຳຫຼັງກໍໄດ້ ໂດຍບໍ່ຕຸນຄິດວ່າ ເພາະວ່າຈຳນວນເທົ່າໃດ? ຈຳກ່ອນບໍ່? ຈຳກ່ອນ. ໂດຍ ໂຕນີ້ລູກ ຈຳ ໂດຍ ລູກຂໍນຳອ້າຍແບບ ລູກຂໍນຳພໍ່ແບບດ່ວນໆ ປະມານຈັກມື້ ດ່ວນເລີຍ ແບບ ໄວບໍ່? ແບບໄວສຸດເລີຍ ໂດຍ ແບບໄວເລີຍ. 10 ໄດ້ບໍ່? 10 ມື້ໄດ້ບໍ່? 10 ມື້ບໍ່? 10 ມື້ນີ້ໄດ້ເລີຍເນາະ. ໄດ້ເລີຍ. ມື້ນີ້ວັນທີຫຍັງມື້ນີ້? ວັນທີ 4 ເດືອນ 4. ວັນທີ 4 ວັນທີ 14 ໄດ້ເນາະ. ໂອ້ຍ 10 15 15 ໄດ້ເນາະ. 15 15 ໄດ້ ໂອເຄ ມັດຈຳກ່ອນ 500,000 ກໍໄດ້. ຈຳແສນ 500,000 ມັດຈຳກ່ອນ 500,000. ແລ້ວ ໂອເຄ ຈົດແລ້ວ ຈົດຊື່ ຈົດຊື່ແລ້ວ ຈົດຊື່ແລ້ວເນາະ ຈົດແລ້ວບໍ່? ຈົດແລ້ວ ໂອເຄ ໂອເຄ ດຽວເອົາເງິນກ່ອນພີ່ນ້ອງເອີຍ. ຍັງຊິຖ່າຍບໍ່? 29 ນາທີແລ້ວ. ຢຸດກ່ອນກໍໄດ້. ໂອເຄ ມັດຈຳກ່ອນ 500,000 ເນາະ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ 500,000 ໂອເຄ 10 ມື້ເນາະ 10 ມື້ແລ້ວ. ໂອເຄ ດຽວມີເບີບໍ່ ເບີໂທ? ດຽວເທື່ອຊິໄດ້ໂທຖາມ. ລ້ວກໍຊິໄດ້ຈົດເບີເຮົາໄວ້ ເພື່ອວ່າຢາກຖາມ. ກໍໜ້າຈະສຳເລັດເສັດສິ້ນແລ້ວພີ່ນ້ອງເນາະ. 98716039. ໂອເຄ ວັນທີ 15 ເຈີກັນ. ທີ 15 ນີ້ແມ່ນມາເອົາເລີຍເນາະ. ໂອເຄພີ່ນ້ອງ ຄິດວ່າເພິ່ນໜ້າຈະ ນຸ່ງເສື້ອແວັດພໍດີ. ຄິດວ່າເພິ່ນໜ້າຈະບໍ່ໄດ້ຕົວະເຮົາດອກ ເພາະວ່າເຮົາກໍຖ່າຍຄລິບຢູ່. ໂອເຄ ໄປ. ໂອເຄ ພີ່ນ້ອງເອີຍ ມັນກໍຊິຍືດຊິຍາວແລ້ວ ບ່າວຕູນກໍມາຕັດ ບໍ່ແມ່ນ ມາສ້າງຊຸດເປັນທີ່ຮຽບຮ້ອຍແລ້ວ. ເພິ່ນຖືວ່າໄວເດ້ ໄວສຸດແລ້ວ. ບ່າວຕູນ ປົກກະຕິບ່າວຕູນເຄີຍມາຕັດສະໄໝຮຽນແຕ່ກີ້ນີ້ ເປັນເດືອນກໍມີ ເພິ່ນກຳນົດໃຫ້ເຮົາເປັນເດືອນ ແຕ່ວ່າອັນນີ້ນີ້ 10 ມື້ ຖືວ່າໄວລະ. ກະພໍດີເລີຍພີ່ນ້ອງ ເພາະວ່າບ່າວຕູນກະ ຕອນແລກກະເວົ້າກັບພໍ່ເຖົ້າແມ່ເຖົ້າວ່າຕົ້ນເດືອນ ແລ້ວກັບພໍ່ແມ່ພີ່ນ້ອງ FC ເບິດສຸຄົນນັ້ນແຫຼະ ວ່າຕົ້ນເດືອນເລື່ອງງານບ່າວຕູນນ້ອງບັງ ແຕ່ວ່າເບິ່ງໄປເບິ່ງມາ ພໍດີແມ່ເຖົ້າກະຂໍ ເພິ່ນເວົ້າຫຼັງໄມ ຕອນນັ້ນນ້ອງບອງກັບບ່າວຕູນໄປເຮືອນພໍ່ເຖົ້າແມ່ເຖົ້າ ເພິ່ນວ່າ ຂໍສ່ຳຫຼັງປີໃໝ່ໄດ້ບໍ່ ເພິ່ນວ່າ ເພາະວ່າຢ້ານລຸງວັນສີມາຮ່ວມງານບໍ່ໄດ້ ເພິ່ນວ່ານະ. ຖ້ານ້ອງບອງຈື່ມື້ນັ້ນ ຈື່ວ່າ ມື້ນັ້ນນະ ແລ້ວກະບວກກັບພີ່ນ້ອງ ຍາດຕິພີ່ນ້ອງ ອ້າຍນ້ອງຂອງບ່າວຕູນນັ້ນນະ ເພິ່ນຂໍອີກ ເພິ່ນມາຂໍນະວ່າ ຄັນຕົ້ນເດືອນຢ້ານບໍ່ທັນນະ ຢ້ານບໍ່ທັນຊິມາຊ່ອຍວຽກຊ່ອຍງານ ຊິມາຮ່ວມງານນຳ ປະມານນັ້ນ. ເພິ່ນວ່າຂໍໄດ້ບໍ່ສ່ຳຫຼັງປີໃໝ່. ໂອເຄ ຄັນຊັ້ນກໍໄດ້ພີ່ນ້ອງ ກໍພໍດີເລີຍພີ່ນ້ອງ ຊຸດຮຽບຮ້ອຍແລ້ວ. ດຽວລໍຖ້າເບິ່ງບັດມື້ສຳເລັດເສັດສິ້ນພຸ້ນລະ ຈຶ່ງໄດ້ຖ່າຍ ໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງວ່າຫຼໍ່ສ່ຳໃດພີ່ນ້ອງນະ. ເອົາ ສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ. ກ່ອນອື່ນໝົດກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ ທຸກທ່ານທີ່ຕາມຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໄດ້ສິ່ງນັ້ນ ນະ ສົມການປາດຖະໜາ. ໄປ ເຈີກັນຄລິບຕໍ່ໄປ ຄລິບນີ້ສະບາຍດີເດີ ໄປ.